ຕ່ກ່ອນນີ້ເຈົ້າຫວງລາວບໍ່? ກໍຢາກຫວງແດ່ຫັ້ນແຫຼະ ກໍມັນ ຫວງຍ້ອນຄວາມຫຍັງ? ຄວາມລາວງາມ ຫຼືວ່າຄວາມລາວເດັກນ້ອຍ? ກໍແນວມັກ ບໍ່ ມັນເດັກນ້ອຍ ບໍ່ ມັນກໍໄດ້ເອົາແລ້ວ ມັນກໍຫວງກັນແຫຼະ ຜົວເມຍເຮີ້ຍ. ໄປ ມັນບໍ່ໄດ້ຢູ່ໃກ້ກັນ ມັນກໍຄິດໄປທົ່ວທີບຄົນເຮົາ. ລັກລົມບ່າວລົມແພ້ວບໍ່ ເຂົາຄິດໄປນັ້ນນະ. ແຕ່ວ່າບັດສຸດທ້າຍບໍ່ແມ່ນລາວເນາະ. ບໍ່ແມ່ນ ເປັນເຈົ້າເນາະ. ເອີ ບັດສຸດທ້າຍເຈົ້າເປັນຄົນໄອ້ລົມເອງ. ຈັ່ງວ່າ ເອົາ ແມ່ນ ຖາມລາວພຸ້ນເດີ ບັດ ໂດຍ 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 ເອົາ ຊັ້ນເນາະ. ຈັກໃຜລົມໃຜ ຕົວເອງໄດ້ເມຍແລ້ວ ປະເມຍແລ້ວເນາະ. ເນາະ. ບໍ່ ຜູ້ໜຶ່ງຫາເງິນລ້ຽງລູກຢູ່. ເອີ ຜູ້ໜຶ່ງຫາເງິນລ້ຽງລູກ ຜູ້ໜຶ່ງບັດລັກລົມສາວເນາະ. ໂອ້ຍ ບໍ່ໄດ້ເດ້ປະຕູ. ຖ້າໄດ້ ໄດ້ແລ້ວເນາະ. ລ້ຽງຫາກະປະນີ້ ລ້ຽງ ແຕ່ກີ້ເຈົ້າກໍຢ້ານເມຍເຈົ້າຄືກັນເນາະ ປານຂ້ອຍບໍ່ເຫັນ ແລ້ວ. ໂອ້ຍ ທາງນັ້ນວ່າມີ ຍັງມີໃນໃສ ຢູ່ໃນບ້ານ ມີເຂົາກໍແຕ່ງແລ້ວເນາະ. ເຂົາຍັງບໍ່ໄດ້ໄປໝັ້ນ ບໍ່ໄດ້ຫຍັງ ບໍ່ມີ. ຕາຍເລີຍ ຕ້ອງໝັ້ນເດ້ເນາະ. ຄັນມີກໍເອົາມາຢູ່ນຳແຫຼະເນາະ. ເຈົ້າໃຫ້ມາເອີ້ນກິນເຂົ້າໂລດ. ນີ້ບໍ່ ບໍ່ເຖົ້າ ໝົດແລ້ວເຂົ້າ ເມຍພໍ່ຕູ້ນະ ເຂົ້າຈ້ະ ຄ່ອຍຫາເຂົ້າໜຶ່ງ. ເອີ ສະບາຍດີເດີ. ສະບາຍດີ. ເອີ ງາມບໍ່? ງາມບໍ່? ງາມ ງາມ ງາມ. ມາຢືນຄູ່ກັນດູຫາ. ບໍ່ໄດ້ ບໍ່ໄດ້ບໍ່? ບໍ່ໄດ້ດອກ ເປັນອະດີດ. ໂອ້ ໄປກິນເຂົ້າກ່ອນ. ກິນເຂົ້າ ກິນເຂົ້າກ່ອນ. ໂອ້ ດຽວ ນັ່ງຖາມຂ່າວໆນີ້ກ່ອນໄດ້ບໍ່? ໄດ້ບໍ່? ໄດ້ຢູ່ແຕ່ວ່າເນາະ. ເອີ ໄດ້ຢູ່ດອກເນາະ. ມາ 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 ຊັ້ນ. ໂອ້ຍເນາະ ພໍດີເມຍລາວຍ່າງເອົາພີ່ ພໍດີພີ່ນ້ອງມາເອີ້ນກິນເຂົ້າ ເອີ້ນພໍ່ຕູ້ເດ້. ມາເອີ້ນພໍ່ຕູ້ບໍ່ ຫຼືມາເອີ້ນໃຜນີ້? ເອີ້ນເຈົ້າຫັ້ນແຫຼະ. ເອີ ເອີ ດຽວຈຶ່ງກິນ ດຽວຈຶ່ງກິນຢູ່ດອກເນາະ. ຂໍອະນຸຍາດໜີບໄມແດ່ ແປັບໜຶ່ງເດີ. ເອົາ ດຽວ ໜີບໃສ່ ໜີບໃສ່ກໍໄດ້ເນາະ ໜີບໃສ່ກໍໄດ້. ໃຈດີເນາະ ເນາະ. ຮະ ໃຈດີອີ່ຫຼີຫວາ? ໂດຍ ດີບໍ່? ໃຫ້ໜີບໝົດໜີບໄມໄປ. ເອີ ໃຈດີບໍ່? ໂອ້ ຄືຜູ້ບາງຄົນນີ້ແລ້ວນະ. ຮະ? ເອີ ຄືຜູ້ບາງຄົນນີ້ແລ້ວ. ໂອ້ ຜູ້ບາງຄົນນີ້ ເຈົ້າໄດ້ເມຍງາມເນາະຕູ້ເນາະ ເຈົ້າເນາະ. ໂອ້ຍ ເອີ ເມຍງາມແຕ່ເຂົາຈຳປະ ເມຍງາມ. ເອົາ ເວົ້າດີໆ. ເອີ ໃຜປະ ໃຜປະໃຜດຽວນີ້? ຕົກລົງໃຜປະໃຜນີ້? ເວົ້າດີແລ້ວວັນນີ້ມັນເນາະ. ເຂົາຖ້ານັ້ນເດີ ເຂົາຕຳ ຊື້ຕຳຫຸ່ງນະ ຊື້ ຕຳບັກຫຸ່ງ. ນ້ຳກ້ອນ. ເອີ ມາເດີ ໄມຢູ່ໃສເດ? ຮະ? ໄມຫຍັງ? ໄມ ນີ້ເດ້ ໄມ ນີ້ເດ້. ເອີ ບໍ່ແມ່ນໄມ ໄມຕົວ ໄມ້ ໄມ້ຫັ້ນນະ ໄມຄືອັນໃສ່ໜີບຄໍເຈົ້າ ກັບໄມ້ ເຈົ້າ ບໍ່ແມ່ນເຈົ້າເອົາໄວ້ໃນລົດບໍ່? ສົງໄສລືມ. ລາວເວົ້າດັງຢູ່ ບໍ່ເປັນຫຍັງດອກ ດັງຢູ່ເນາະ ເວົ້າດັງຢູ່ເນາະ. ໂອ້ ໄປໃໝ່ອີກແລ້ວ. ຮະ? ຍັງບໍ່ລັດເລີຍ ບໍ່ອັນນັ້ນແຫຼະ. ແມ່ນບໍ່? ມາຄູ່ມື້ ມາຄູ່ມື້ບໍ່? ເອົາຈຳຄູ່ມື້ ມື້ວານ ວານມື້ຊືນກໍມາ. ເອີ ສະບາຍດີ. ເອົາ ນີ້ຄືເມຍຄົນ ໂອ້ຍ ຄົນທີສອງ ຄົນທີສອງ ແມ່ນ. ໂອ້ ຄົນທີສອງຂອງພໍ່ຕູ້ເນາະ. ເບິ່ງ ມັນມືດບໍ່? ໄດ້ຢູ່ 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 ເຫຼື້ອມຢູ່. ນີ້ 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 ເອົາໃກ້ໆ ນີ້ ລືມໄມຢູ່ລົດເຮີ້ຍເນາະ. ເອີ ກໍເລີຍ ອັນວ່າ ໃຫ້ໃກ້ໆໜ້າລາວແດ່. ເຈົ້າຊື່ວ່າແນວໃດເກາະ? ຫວຍ. ຊື່ຫວຍ? ແມ່ນ. ຫວຍ ຫວຍ ນ້ຳຫ້ວຍ ນ້ຳຫ້ວຍຫັ້ນບໍ່? ນ້ຳຫ້ວຍ. ເບິ່ງ ມານັ່ງ ເອົາ ນັ່ງ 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 ໄປນັ່ງ ເຈົ້າ ອາຍເນາະ. ໂທດເດີພີ່ນ້ອງ. ເອີ ສະບາຍດີ ສະບາຍດີ ໂດຍ ສະບາຍດີເດີເນາະ. ຕອນນີ້ອາຍຸຈັກປີລະ? ປະມານ 26 26 ປີ. 26 ໂອ້ ເອີ ຕອນ ຂໍໂທດ ຂໍອະນຸຍາດຖາມ ຕອນອັນນ່າ ຢູ່ກັບພໍ່ຕູ້ຈັກປີ? ຕອນຢູ່ກັບລາວນະ ອາຍຸແລກໆເລີຍນະ. ຈັກຢູ່ພຸ້ນແດ່ 3 ປີ ມາຢູ່ພີ້ 3 ປີ. ແຕ່ກ່ອນຢູ່ໃສ 3 ປີ? ຢູ່ເຊໂນ ມາຢູ່ນຳລາວແຕ່ກີ້ ໄປຢູ່ພຸ້ນ. ອໍ ແຕ່ກ່ອນ ພໍ້ກັນຢູ່ເຊໂນບໍ່ຕູ້? ຢູ່ພຸ້ນຈັກປີເທົ່າ ຢູ່ພຸ້ນປະມານ 3 ປີເນາະ ເຮົາຢູ່ເນາະ. ເອີ ໝ່ອງນັ້ນ ຢູ່ພີ້ 3 ປີ 2 ປີປາຍ ຫຼື 3 ປີຢູ່. ມັນປົບ ມັນຢ້ານລູກຂ້ອຍ. 3 ປີເຂົາຕີກັນແລ້ວຂ້ອຍປົບມາພີ້. ເອີ ເນາະ ທັງຕີກັນແຫຼະ ທັງປືນທັງຫຍັງ ເຈົ້າຍິງລູກເຈົ້າເນາະ. ມື້ນັ້ນເຈົ້າຍິງລູກເຈົ້າ ຍິງແຈກຂີ້ດິນມື້ນັ້ນເດ້. ເອີ ຂ້ອຍຢ້ານແລ້ວ. ແມ່ນບໍ່? ຈັກແລ້ວເຮົາກໍລືມ. ເອີ ເອງມາ. ເອີ ໂອ້ຍ ຢາກຮ້າຍແລ້ວຄົນກິນຢາບ້າເດ້. ເອີ ເອີ ປົບໃຜປົບມັນແລ້ວມັນເອົາອັນ ມັນຢາກອັນນີ້ ມັນເອົາອັນນັ້ນ ມັນເອົາແກ້ວ M100 ຫັ້ນຟາດໃສ່ນີ້. ພຽງຈັກໃສ່ໃຜເລີຍເນາະ. ນີ້ກ່ອນແລ້ວ ຂ້ອຍຢ້ານເດ້ຂ້ອຍ. ແຕ່ຂໍເງິນແຕ່ລະເທື່ອຂ້ອຍໃຫ້ຕະຫຼອດ. ແລ້ວມັນມາພີ້. ຂ້ອຍ ລູກກັບເມຍທຳອິດລາວຫັ້ນບໍ່? ແມ່ນ. ລູກກັບເມຍທຳອິດນັ້ນໃຫຍ່ຈັກປີນະ ຕອນນີ້ນະ? ປະມານ ດຽວນີ້ປະມານ 20 ປາຍ ໄດ້ 22 21 22. ລູກໃນກົກກໍສາມຄົນ ທຳອິດນັ້ນຕາຍ. ແລ້ວເຈົ້າໄປພໍ້ລາວຢູ່ພຸ້ນນັ້ນ ໄປຫຍັງນີ້? ໄປເຮືອນ ໄປເຮືອນລຸງຄຳ ເຮືອນອ້າຍແມ່. ໄປຂາຍເຄື່ອງໃຫ້ບຸນ ຈັກບຸນຫຍັງແຫຼະ ລົມກັນ. ບຸນທີ 2 ຈັກບໍ່? ແມ່ນ. ບຸນທີ 2 ທັນວາຫັ້ນບໍ່? ບຸນທະຫານ. ທີ 2 ທັນວາເນາະ. ບໍ່ແມ່ນທີ 2 ກໍວັນທີ 20 ຫັ້ນນະ. ບຸນທີ 20 ບຸນທະຫານນະ. ບຸນທະຫານນະ ມັນມີ 2 ທັນວາກັບວັນທີ 20 ມັງກອນບໍ່? ບຸນສ້າງຕັ້ງກອງທັບ ກອງທັບ. ກອງທັບນີ້ທີ 20 ເນາະ. ແມ່ນ. ໄປຂາຍເຄື່ອງ. ທີ 2 ທັນວານີ້ບຸນຊາດ. ແມ່ນ. ໝົດປະເທດອັນນັ້ນ. ແມ່ນ. ແຕ່ທະຫານກໍໄດ້ເຮັດຄືກັນ. ບໍ່ປະ. ແລ້ວໄປພໍ້ບາດນີ້ ພໍ້ຢູ່ຫັ້ນແຫຼະ ກ່ອນຊິໄດ້ເພິ່ນ. ແຕ່ວ່າທັນໄດ້ປະກັບເມຍບໍ່ຕອນນັ້ນນະ? ປະແລ້ວ ເຂົາປະແຕ່ດົນແລ້ວ. ອໍ ປະແລ້ວ. ປະນັ້ນຫຼາຍປີລະ. ຕອນນັ້ນ ປະກັບເມຍຜູ້ນັ້ນ ຕອນນັ້ນເຈົ້າອາຍຸຈັກປີ? ພໍ່ລາວນີ້ ຈັກປີບຸ. ລາວວ່າລາວຢູ່ ປະ ປະກັນໄດ້ຈັກປີແລ້ວ ປະກັບປະຕູ? ຂ້ອຍນີ້ ແມ່ນ ດຽວນີ້ນະ. ແມ່ນ. 2 ປີປາຍເນາະ. ໝ່ອງນັ້ນແຫຼະ 2-3 ປີ. ໂອ້ ບໍ່ຈື່ນະ. ຫາຊິປະ 2 ປີປາຍໜຶ່ງບໍ່ນີ້? ປະຍ້ອນອີເນົານັ້ນແຫຼະ ຂ້ອຍຍັງ ຂ້ອຍຖິ້ມລາວຍ້ອນອີເນົາ. ອັນນີ້ລາວປະເຈົ້າຫຼືເຈົ້າປະລາວ ຖາມດີໆ. ຕະກີ້ນະ. ຈັກບໍ່ຮູ້ຄືກັນ ຈັກໃຜປະໃຜ. ແມ່ນເຈົ້າບໍ່ປະຂ້ອຍ. ໃຜປະໃຜນີ້ ລະຫວ່າງເຈົ້າກັບລາວນີ້? ລາວປະຂ້ອຍ ລາວໜີເດ້ ລາວຢູ່ນຳຂ້ອຍ. ເອົ້າ ກະ ໃຜປະໃຜ? ແລ້ວປະເລື່ອງຫຍັງຫັ້ນນະ? ນີ້ກັບລາວນີ້ ຕະກີ້ນະ. ຕະກີ້ຂ້ອຍໄປຫາເຮັດວຽກ ນີ້ແຫຼະ ຄົນຫາກິນຄົນລະທາງ. ມານັ່ງຢູ່ພີ້ນະ. ບໍ່. ເຫັນແນວໃດ? ແມ່ນຫຍັງລູກ? ຕອນນັ້ນເຈົ້າຢູ່ນຳໃໝ່ໆນີ້ ຈື່ຢູ່ບໍ່ອາຍຸເທົ່າໃດ? ລາວວ່າຢູ່ນຳເຈົ້ານີ້ ລາວວ່າ 14 15 ນີ້ແຫຼະ ອາຍຸເຈົ້າຕອນນັ້ນ. ປະມານນັ້ນ ປະມານເນາະ ປະມານນັ້ນ ປະມານ 14 15. ຕອນນັ້ນເຈົ້າກໍຊິນ້ອຍກວ່ານີ້ເນາະ. ເພາະວ່າຕອນນີ້ກໍ 26 ແລ້ວ. ຢ້ານຄົນໄທ. ຢູ່ນຳກັນຫຼາຍປີແລ້ວລາວນະເນາະ ກັບເມຍຄົນທີສອງເນາະ. ຄົນທີສາມນີ້ຫຼານເຈົ້າບໍ່? ແມ່ນ ຫຼານເຂົາອີພໍ່. ພີ່ນ້ອງຊ່ວຍໝົດເລີຍ. ຖ້າແມ່ເຂົາຜິດກັນກັບພໍ່ເຂົາກໍເມືອເຮືອນເຂົາອີພໍ່. ພີ່ນ້ອງຊ່ວຍຫຼານ. ຂອງພໍ່ຕອກຜ້າ. ໂດຍ. ຫຼານຫຼືນ້ອງນີ້ແຫຼະ. ເຂົາຕອກ ໂດຍ ພໍ່ນີ້ຊິຕອກຜ້າ. ຄືເມຍຄົນທີສອງຜູ້ນີ້ເນາະ. ບໍ່ເຂົ້າໃຈກັນປະກັນເທົ່ານັ້ນແຫຼະ ຊິມີຫຍັງ. ແຕ່ວ່າ ຍ້ອນ ແຕ່ວ່າໃຜປະໃຜ? ຈັກໃຜປະໃຜບໍ່ຮູ້. ຮະ? ເວົ້າລາວນະ. ເວົ້າເລື່ອງກັນຕັ້ງແຕ່ຈັກໂມງ ຖ້າເຮົາເວົ້າແຕ່ 8 ໂມງ ຮອດ 1 ໂມງເນາະ. ເວົ້າອັນຊິປະກັນນະ. ແຕ່ 8 ໂມງແລງ ຈົນ 1 ໂມງ ເກືອບ 2 ໂມງ. ເວົ້າວ່າໃຜ ວ່າບໍ່ເຂົ້າເລື່ອງກັນ. ເວົ້າຜູ້ນັ້ນກໍເວົ້າໜ້ອຍໜຶ່ງ ຜູ້ນີ້ກໍເວົ້າໜ້ອຍໜຶ່ງບໍ່? ກໍຖ້າບໍ່ເມົາກໍດີແບບນີ້ ຖ້າບໍ່ເມົາ ຖ້າເມົາຫັ້ນບໍ່ຮູ້ເລື່ອງຫຍັງ ເມົາຫັ້ນເວົ້າທົ່ວທີບເນາະ ເຖົ້າເນາະ. ຈັກອີ່ຫຍັງອີ່ຫຍັງ ບໍ່ຍອມຮັບ. ເປີດເຜີຍຄວາມຈິງ ຍອມຮັບເລີຍ ຕົວເອງເມົາບັດບໍ່ຮູ້ເລື່ອງ ເວົ້າທົ່ວທີບ. ແຕ່ວ່າໃຫ້ດີ ນີ້ເນາະ. ເອົາ ຂໍອະນຸຍາດໜີບໄມໃຫ້ແດ່ຈັກໜ້ອຍ ເພື່ອ ໄດ້ມີແລ້ວ ສຽງຊັດເຈນ. ອັນນັ້ນຂອງ ໃຫ້ຂອງເຂົາ ໄດ້ຂອງ ໄດ້ ນີ້ຊື່ສຽງ ກັນໜ້ອຍໜຶ່ງກໍໄດ້. ຢ້ຽມ. ຂໍອະນຸຍາດ. ນີ້ໃສ່ບ່ອນລາຍໆຫັ້ນນະ ນີ້ບ່ອນລາຍໆຫັ້ນ. ມັນຕິດກັນແລ້ວນະ ມັນດູດກັນນະ. ດຶງອອກ ໄປຮອດລະຍອງພຸ້ນ. ຕິດຢູ່ເທິງພຸ້ນກໍໄດ້ ຕິດເທິງພຸ້ນກໍໄດ້. ບໍ່ໃຫ້ເສື້ອມັນຕິດກັນ ເປັນແມ່ເຫຼັກມັນດູດກັນເດ້. ແມ່ນ ໜ້າຈະໄດ້ແຫຼະ. ຂໍອະນຸຍາດເດີ ພູດຄຸຍໃນຄລິບນີ້ກໍຊິຍົກໃຫ້ທາງບ່າວບຸນ ບຸນປ່າເປັນ ໂດຍ ຖາມບໍ່? ແຕ່ບໍ່ລັດມາ ເດີ ຖາມເນາະ ການໄປການມາ ເຮົາລັດມາແຕ່ເພິ່ນຄືກັນເດີ ທາງໜ້າສະພາດເບິດມື້ພຸ້ນ. ໂດຍ ແຕ່ວ່າບັນຍາຍດ້ວຍສຽງບ່າວບຸນກໍແລ້ວກັນເນາະ ໃນຄລິບນີ້ ເພິ່ນກໍໂທຖາມມັນແດ່ເດ້ຊະ ເນາະ. ໂອເຄ ແລ້ວມານັ່ງເວົ້ານຳລາວ ຢ້ານວ່ານັ້ນກໍໄດ້ ອັນນ່າ ໂດຍ ນັ່ງເວົ້າວ່າໃຫ້ເປັນໝູ່ລາວແດ່. ເຈົ້າ. ເນາະ ຈີ້ກ້ອງໃສ່ລາວ ດຽວລາວຍັງບໍ່ເຄີຍນຳເຮົາຫັ້ນນະ. ມີແຕ່ ຜູ້ໃຫຍ່ ສ່ວນຫຼາຍ ໃຈດີເອົາເງິນໃຫ້ພໍ່ໄດ້ລູກ. ອົາບໍ່ແມ່ ເອົາບໍ່ ເອົາບໍ່ນຳພໍ່ ເອົາ ມີແຕ່ວ່າເພື່ອເປັນການບໍ່ເສຍເວລາ ໃຫ້ທາງບ່າວບຸນຊັກເນາະ ຖາມຈັກໜ້ອຍໜຶ່ງເດີ ພູດຄຸຍກັນ ເພາະວ່າລາວຫິວເຂົ້າແລ້ວເນາະ ແມ່ນໆ ລາວຫິວເດ້ເນາະ ເຂົ້າໄດ້ມາແຕ່ຊື້ອັນນັ້ນແນວຢູ່ແນວກິນ ລາວມາເອີ້ນກັບເຂົ້າລາວເນາະ ມາກິນເຂົ້າລາວວ່າ ແຕ່ວ່າບໍ່ໄດ້ຮ້າຍບໍ່ໄດ້ຄຽດກັນເນາະ ປະກັນກັນເນາະ ບໍ່ ບໍ່ໄດ້ຮ້າຍບໍ່ໄດ້ຄຽດ ກໍເວົ້ານຳກັນ ບາງເທື່ອກໍຂຶ້ນກິນເຂົ້າຢູ່ພີ້ ໂດຍ ຄືດຽວກັບບໍ່ໄດ້ປະເດ້ຄຸມື້ ເນາະ ອຸ່ນໃຈນຳລາວ ອຸ່ນໃຈບໍ່? ບໍ່ແມ່ນເມຍເຮົາ ແຕ່ເຮົາອຸ່ນໃຈ ແຕ່ກີ້ເມຍເຮົາແທ້ ດຽວນີ້ບໍ່ແມ່ນເມຍເຮົາແລ້ວ ແຕ່ວ່າລາວ ຈັກຊິຄຽດຊິຊັງເຮັດຫຍັງ ກໍລົມນຳກັນຄືເກົ່າ ຫາຊູນີ້ ລູກນີ້ແຮງກະເຕັກນີ້ ຄັນແມ່ບໍ່ຢູ່ນຳນອນພີ້ໝົດມື້ໝົດມື້ ຄ່ຳມັນຈຶ່ງເມືອ ອຸ່ນໃຈນຳມັນ ໂດຍ ກິນນຳພໍ່ ຢູ່ນຳພໍ່ ແຕ່ວ່າຕອນນັ້ນວ່າລາວໄປຢູ່ກັບຜົວນະ ເມຍທີ່ລາວປະຕອນນີ້ ລາວປະກັບເຈົ້າແລ້ວບໍ່? ປະແລ້ວ ປະແລ້ວ ແຕ່ຕອນຍັງບໍ່ປະເນາະ ຊຸມເຈົ້າອັນລົມກັນເນາະ ລອຍແມ່ນບໍ່? ຈັກນຳເຂົາບໍ່ຮູ້ ໂອ້ ຕູ້ນີ້ທຳມະດາໄດ໋ນີ້ເນາະ ຢ່າງລາວ ເຫັນໜ້າຍາມໃດຈະປະແມ່ເມຍເຈົ້າ ຈະປະແມ່ເມຍຂ້ອຍເຈົ້າຊິເອົານະ ຜູ້ນັ້ນ ປະເພິ່ນຍັງຄິດຢູ່ດຽວນີ້ ກິນແຮງຂະໜາດ ມາແລ້ວເຂົາມາຂີ້ໃສ່ຫົວໃຈພໍ່ນະ ເສຍດາຍບໍ່ບັດນີ້? ເສຍດາຍແລ້ວ ເສຍດາຍເມຍເກົ່າ ເນີ້ຍ ຄຳວ່າລາວຂໍຄືນນີ້ ຈະຄືນນີ້ນຳລາວບັດນີ້? ອັນນີ້ຄືຖາມຊື່ໆເດີ ບໍ່ໃຫ້ອັນນັ້ນຄິດຈິງຈັງໄດ້ ເອົາແບບ ເອົາຄວາມໃນໃຈຊື່ ຈິງຈັງໄດ້ ຂ້ອຍຈິງໃຈເດ້ ຄັນເອົາຈິງ ບໍ່ ຢູ່ໃຜຢູ່ມັນ ຢູ່ໃຜຢູ່ມັນເນາະ ພໍ່ຕູ້ເດ້ ຫ້ວຍ ກໍຈະຄືນຫັ້ນແຫຼະ ຢູ່ໃຜຢູ່ມັນຢູ່ນີ້ແຫຼະ ຖ້າດີມັນກໍດີແຫຼະ ແຕ່ກີ້ນູ ຍັງຢູ່ 6 ປີພຸ້ນເດ້ ຈຸຂ້ອຍຢູ່ດົນເດ້ ຄັນລາວຄືນ ເຮົາຄືນ ເຮົາເວົ້າຊື່ແຫຼະ ລາວຈະໄປໃສກໍໄປ ເຮົາຢູ່ນຳລູກເຮົານີ້ ຍັງມີອຸ່ນໃຈນະ ຍັງວ່າມີເມຍ ຍາມໃດກໍຮູ້ວ່າມີເມຍ ມັນໄປ ມັນຊິໄປອາເມລິກາ ມັນຊິໄປໃສກໍຢ່າ ບໍ່ຫ້າມຫ່ວງຄືເກົ່າອີກ ແຕ່ກ່ອນນີ້ເຈົ້າຫວງລາວບໍ່? ກໍຢາກຫວງແດ່ຫັ້ນແຫຼະ ກໍ ຫວງຍ້ອນຄວາມຫຍັງ? ຄວາມລາວງາມ ຫຼືວ່າຄວາມລາວເລັກນ້ອຍ? ກໍແນວມັກ ບໍ່ ມັນເດັກນ້ອຍ ບໍ່ ມັນກໍໄດ້ເອົາແລ້ວ ມັນກໍຫວງກັນແຫຼະ ຜົວເມຍເຮີ້ຍ ໄປ ມັນບໍ່ໄດ້ຢູ່ໃກ້ກັນ ກໍມັນກໍຄິດໄປທົ່ວທີບຄົນເຮົາ ລັກລົມບ່າວລົມແພວບໍ່ ເຂົາຄິດໄປນັ້ນນະ ແຕ່ວ່າບັດສຸດທ້າຍບໍ່ແມ່ນລາວເນາະ ບໍ່ແມ່ນ ເປັນເຈົ້າເນາະ ບັດສຸດທ້າຍເຈົ້າເປັນຄົນໃຫ້ລົມເອງ ຈັ່ງວ່າ ເອົາ ແມ່ນ ຖາມລາວພຸ້ນເດີ ບັດ ໂດຍ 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 ເອົາ ຊັ້ນເນາະ ຈັກໃຜລົມໃຜ ຕົວເອງໄດ້ເມຍແລ້ວປະເມຍແລ້ວເນາະ ເນາະ ບໍ່ ຜູ້ໜຶ່ງຫາເງິນລ້ຽງລູກຢູ່ ຜູ້ໜຶ່ງຫາເງິນລ້ຽງລູກ ຜູ້ໜຶ່ງບັດລັກລົມສາວເນາະ ໂອ້ຍ ບໍ່ໄດ້ເດ້ປະຕູ ຖ້າໄດ້ ໄດ້ແລ້ວເນາະ ລ້ຽງຫາກະປະນີ້ ລ້ຽງ ແຕ່ກີ້ເຈົ້າກໍຢ້ານເມຍເຈົ້າຄືກັນເນາະ ປານຂ້ອຍບໍ່ເຫັນໃຜ ກໍຢ້ານຢູ່ ແຕ່ວ່າລັກໃຫ້ໄດ້ ສາວເອີຍ ຂ້ອຍລັກໃຫ້ໄດ້ ເທື່ອລະແສນ ສອງແສນ ບາງເທື່ອ ເທື່ອ 50 ພາດແຕ່ລະເດືອນຫັ້ນ ລັກໃຫ້ໃຜ? ລັກໃຫ້ລູກຂ້ອຍນີ້ແຫຼະ ຕອນຍັງເອົາມັນ ຕອນຢູ່ກັບ ຄັນມັນເຫັນແລ້ວມັນເວົ້າ ບໍ່ໃຫ້ບໍ່? ມັນບໍ່ໃຫ້ ມັນໃຫ້ຂີ້ຖີ່ເດ້ອັນນັ້ນແຫຼະ ຄັນພີ່ນ້ອງຕົວເອງໃຫ້ ລູກຂ້ອຍມັນບໍ່ຢາກໃຫ້ ກິນຂະໜົມມັນຍັງບໍ່ໃຫ້ ແມ່ນສຳພາດຕົວນີ້ ເອົາຜູ້ນີ້ ຢູ່ນຳຜູ້ນີ້ ເວົ້າຜູ້ນີ້ດີ ຢູ່ນຳຜູ້ນັ້ນຜູ້ນັ້ນດີ ຈົນເຂົາເບິ່ງ ຈົນເຂົາເອົາຄວາມຕົວເອງ ແມ່ນບໍ່? ບໍ່ໃຫ້ເວົ້າແນວນັ້ນເນາະ ຄືຈະເວົ້າຂ້ອຍຕອນນັ້ນຂ້ອຍບໍ່ເອົາເລື່ອງ ເຫັນບໍ່? ເພາະຂ້ອຍໄປເປັນແນວນັ້ນແນວນີ້ ຂ້ອຍມີຄລິບເພິ່ນຢູ່ນີ້ ຂ້ອຍຄ້ານເວົ້າ ຂ້ອຍຄ້ານເຮັດ ຂ້ອຍສົງສານລາວ ຜູ້ໃດວ່າບໍ່ຕ້ອງເຮັດ ສົງສານລາວ ຂ້ອຍຄ້ານ ອັນໃດມັນແມ່ນຈິງບໍ່ຈິງເຮົາບໍ່ເວົ້າເນາະ ຕົວເອງບໍ່ໄດ້ເຫັນກັບຕາ ເຫັນໝູ່ເວົ້າແລ້ວກໍເວົ້າໄປທົ່ວທີບ ແລ້ວມາຍ້ອງຜູ້ນີ້ອີກ ແລ້ວຍ້ອງຜູ້ນັ້ນ ບັດພໍປະໄປບັດນີ້ມາເວົ້າອີກໃນນີ້ບໍ່ໄດ້ເນາະ ຢ່າແລ້ວ ບໍ່ຍ້ອງໃຜແລ້ວບັດນີ້ ເອົາ ຄຳວ່າ ບໍ່ ມັນເວົ້າໃຫ້ຖືກກັນ ບໍ່ແມ່ນຊິຫາຍ້ອງຜູ້ນັ້ນ ແມ່ນຄວາມ ແມ່ນຄວາມລາວໃດ ລາວໃດ ຕູ້ເອີຍ ເນາະ ຄືເອົາເວົ້າງ່າຍ ກ່ອນໜ້ານີ້ຕອນລາວຢູ່ກັບຜູ້ນີ້ ລາວກໍເວົ້າເຈົ້າເປັນແນວນັ້ນແນວນີ້ເນາະ ແມ່ນລາວວ່າ ບັດນີ້ພໍອັນວ່າລາວປະກັບຜູ້ນັ້ນ ລາວຊິເວົ້າອີກວ່າແນວໜຶ່ງ ບັດນີ້ນະ ມັນບໍ່ດີເນາະ ບໍ່ດີແຫຼະ ມັນແບບວ່າ ມັນຊິຕົງກັນຂ້າມເດ້ ຖ້າວ່າເພິ່ນເຫັນເພິ່ນໄດ້ຍິນເວົ້າ ມັນບັດເພິ່ນຊິເອົາເລື່ອງໄດ້ຫັ້ນນະ ມີແຕ່ວ່າມັນຜ່ານໄປແລ້ວກໍບໍ່ໃຫ້ເວົ້າ ເນາະ ຢູ່ໃຜຢູ່ມັນເນາະ ແມ່ນເນາະ ຄືລາວເວົ້າໃນກີ້ນີ້ ອັນ ຄືແບບວ່າສິ່ງໃດທີ່ວ່າກ່ອນໜ້ານີ້ຖ່າຍຄລິບລາວເນາະ ລາວເວົ້າວ່າເຈົ້າບໍ່ດີຈັ່ງບໍ່ ວ່າເຈົ້າປະລາວຈັ່ງຊີ້ເນາະ ໄປມີຜູ້ໃໝ່ຊີ້ແມ່ນບໍ່? ລາວເລື່ອງເພິ່ນ ເພິ່ນຍິ້ມເລີຍ ຊິປະມານນີ້ພີ່ນ້ອງເອີຍເນາະ ແມ່ນນະປະຕູນີ້ເນາະ ແຕ່ວ່າເມຍນີ້ບໍ່ກັບແລ້ວລະວ່າເນາະ. ກະຮັກແພງກັນແນວນີ້ກະດີແລ້ວເນາະ. ມີຫຍັງກະກິນ ກະແບ່ງກັນກິນ. ແບບວ່າບໍ່ຮ້າຍບໍ່ກຽດບໍ່ຊັງກັນເນາະ. ກະດີຄືກັນໄດ໋. ດີກວ່າຊັງກັນ ເວົ້າງ່າຍເນາະ. ແມ່ນ. ແບບວ່າ ອັນນີ້ເຮົາມາຢູ່ໃກ້ກັນ ເຮົາກະຍັງແບບວ່າກິນເຂົ້າມີຫຍັງກະແບ່ງກັນກິນເນາະ. ແຕ່ກ່ອນຢູ່ກັບຂ້ອຍບໍ່ໄດ້ເປັນແບບນີ້ໄດ໋ ບໍ່ໄດ້ເຖົ້າ ບໍ່ໄດ້ໄປຮັບເຈາະຮັບຈ້າງໄດ໋. ບໍ່ໄດ້ຮັບຈ້າງ. ບໍ່ໄດ້ເຮັດ ເຂົາບໍ່ໃຫ້ໄປ. ຢູ່ເຮືອນກະຢູ່ເຮືອນ ຫາກິນຊື່ໆເທົ່ານັ້ນ. ບັດນີ້ເຖົ້າແຮງແລ້ວ ບັດນີ້ ໂອ້ຍ ເຈົ້າຢ້ານເຈົ້າບໍ່ເຖົ້າບໍ່? ອັນນັ້ນແຫຼະ ເອົາຫາຢູ່ ເຈົ້າບໍ່ລ້ຽງແຕ່ນ້ອຍ ຫາເມຍແຕ່ນອນແນວເປ. ເອົາມື້ໜ້າອີກ ເອົາຄົນທີສີ່ອີກນີ້ ລ້ຽງນ້ອຍຊ່ຳລູກເຈົ້ານີ້. ລ້ຽງກ່ອນຈຶ່ງເອົາເນາະ. ແນ່ ບັດນີ້ ລາວວ່າຍັງບໍ່ໄດ້ຍອມເດ້. ບໍ່ຍອມ. ລາວວ່າຍັງຊິເອົາອີກ 13 ປີ. ເອົາ ກໍເອົາ ແລ້ວແຕ່ລາວແຫຼະ ລາວໝານເນາະ. ເຮົາບໍ່ໝານບໍ່ໄດ້. ເບິ່ງ ຊິຖາມ ອັນ ເລີ່ມແຕ່ຕົ້ນ ຕົກລົງແບບວ່າໄປມັກລາວຍ້ອນຫຍັງນີ້ນະ ຂໍຖາມແດ່. ແຕ່ຊີວິດນະ. ລາວຫຼໍ່ບໍ່ແຕ່ກີ້? ເອົາ ເລົ່າໃຫ້ຟັງແດ່ ຢາກຮູ້ນະ ມັນແຕ່ລະຄົນ ເມຍແຕ່ລະຄົນເນາະ. ແມ່ນ. ມາຕົກຫຼຸມຮັກຜູ້ເຖົ້າໄດ້ຈັ່ງໃດນະ? ມັກແຕ່ກີ້ຫັ້ນ ໄປບຸນເນາະເນາະ. ໄປບຸນ ຄືວ່າເຖົ້າຊື້ອີຫຍັງວະ ຊື້ເກີບ ຫຼືຊື້ຕຸກກະຕາໃຫ້ຂ້ອຍ ຫຼືຊື້ໂທລະສັບບໍ່ ຊື້ຫຍັງ ບໍ່ຮູ້ຄືກັນ. ຈຳບໍ່ໄດ້ແລ້ວເນາະ. ບໍ່ມີດອກໂທລະສັບ. ບໍ່ແມ່ນເນາະ. ຕຸກກະຕາ ຕຸກກະຕາໄປ ຕຸກກະຕາ. ຕຸກກະຕາ. ແຕ່ກີ້ແບບບ້ານນອກຍັງບໍ່ມີຮອດອີຫຍັງແບບນີ້ນະ. ຕອນນັ້ນມີແຕ່ຢູ່ ໂທລະສັບບໍ່ມີ. ແລ້ວກໍລຸງຄຳໃຫ້ເອົາ ລຸງຄຳວ່າເອົາແມ່ ເອົາຈັກໜ້ອຍ ອັນ ພໍໃຊ້ນຳວ່ານີ້ ເຂົາອີ່ແມ່ໃຫ້ເອົາ. ເອົາ. ພໍ້ກັນຈັກເດືອນຈຶ່ງໄດ້ຕົກລົງປົງໃຈຢູ່ນຳລາວ? ຈັກບໍ່ຮູ້ຄືກັນ ບໍ່ດົນ ດົນບໍ່ເຖົ້າ ບໍ່ດົນນ້ອງເນາະ. ມັກຍັງບໍ່ໄດ້ນອນນຳກັນ ບໍ່ໄດ້ຢູ່ນຳກັນໄດ້ ເຂົາໄປຢູ່ເຮືອນລຸງຄຳເປັນອາທິດ ເຂົາບໍ່ກ້າຢູ່ນຳລາວ. ບໍ່ກ້າຢູ່. ແລກໆບໍ່ກ້າຢູ່ ແຕ່ງແລ້ວແຕ່ບໍ່ກ້າຢູ່. ແຕ່ງແລ້ວບໍ່ກ້າຢູ່. ແຕ່ງຍັງບໍ່ກ້າໄປຢູ່. ເປັນທິດພຸ້ນ ທິດສອງທິດ ໄປຢູ່ເຮືອນລຸງຄຳບໍ່ໄດ້ຂ້ອຍ. ມັນເປັນແນວໃດຈຶ່ງບໍ່ກ້າຢູ່ນຳລາວ ເພາະເລົ່າໃຫ້ຟັງໄດ້ບໍ່? ແບບຢ້ານແບບໃດ? ຢ້ານແບບວ່າຄວາມເຖົ້າລາວບໍ່? ບໍ່ແມ່ນບໍ່ກ້າຢູ່ ບໍ່ເຄີຍ ແຕ່ເດັກນ້ອຍນະ ບໍ່ກ້າຢູ່. ບັດແລກໆ ບັດໄປຢູ່ແລ້ວ ບັດນອນໃນຕຽງ ບັດ ໂອ້ຍ ຂ້ອຍຈິກຜ້າຫົ່ມໄດ້ ຂ້ອຍເຖົ້າ ເຖົ້ານີ້ຕິ່ງ ຕິ່ງ ບໍ່ຂໍ ເຖົ້ານີ້ຕິ່ງ ກໍຢ້ານເຖົ້າ ຕາຍ ແລກໆ ແບບນັ້ນໄດ້ຢ້ານ ຕະຫຼົກ. ເຂົາລຸງຄຳໄປສົ່ງຂ້ອຍຢູ່ເຮືອນ ໄປນອນຢູ່ເຮືອນ. ໂອ້ຍ ເຈັບຫົວເລີຍ ເລີຍເນາະ. ຢ້ານ. ຕາມທີ່ລາວເລົ່າມາເນາະ. ແລກໆເນາະ. ແລກໆ ມັນກໍແນ່ນອນ ແມ່ນແລ້ວເນາະ. ມັນ ໃນເດັກນ້ອຍເນາະ. ເດັກນ້ອຍກັບຜູ້ເຖົ້າເນາະ. ຈັກອາຍຸເທົ່າໃດຍັງບໍ່ຮູ້ເລື່ອງຫຍັງເນາະ. ປາກບໍ່ອອກລາວບັດນີ້. ເຂົາຕິ່ງກໍຢ້ານ ແຕ່ເຂົາຢາກນອນນຳເຮົາ ແມ່ນບໍ່? ແມ່ນແຫຼະ. ຈິກຜ້າຫົ່ມ ຫາຈິກຜ້າຫົ່ມເດ້. ຕອນນັ້ນນະ ຫຼັງຈາກແຕ່ງດອງມາແລ້ວ ຄິດວ່າຢາກຖອດໃຈ ບໍ່ຢາກຢູ່ນຳລາວຢູ່ບໍ່? ແຕ່ງແລ້ວນະ ກໍຢູ່ ຢູ່ຈົນຮອດ 3 ປີຢູ່ພຸ້ນ. ບໍ່ ແບບວ່າບໍ່ກ້າຢູ່ກ້ານອນນຳລາວຫັ້ນນະ ແບບວ່າ ບໍ່ໄດ້ຄິດຢາກປະລາວບໍ່? ຄິດວ່າຢາກ ເອົ້າ ຢາກປະລາວຢູ່ບໍ່ຕອນນະ? ບໍ່. ບໍ່ເນາະ. ແຕ່ວ່າຍັງທຳໃຈກ່ອນ. ຍິ້ມແນວນັ້ນ. ເວົ້າຄວາມຈິງເນາະ. ດີແລ້ວວ່າ ໂນ່ ກໍບໍ່ວ່າດອກເນາະ. ເຮັດໄດ້ຊະ. ຕອນນັ້ນເຈົ້າຈັກປີ? 14 ເນາະ 14 13 ເນາະ. ຕອນພໍ້ທາງປະຕູໃໝ່ໆນີ້ແຫຼະ. ນ້ອຍ ຍັງນ້ອຍຢູ່. ເວົ້າງ່າຍນ້ອຍບໍ່ຮູ້ແບບ ຍັງບໍ່ຄ່ອຍວ່າທັນຫົວຜູ້ເຖົ້ານະເນາະ. ເຈີຜູ້ເຖົ້າປັ່ນເນາະ. ບໍ່ ເບິ່ງແລ້ວນີ້ກໍຊິບວກແບບ ທາງພໍ່ກັບແມ່ແດ່. ໃຫ້ເອົາ ກັບອັນທີ່ລາວເວົ້ານີ້ ທາງອັນເຮືອນລຸງຄຳ ເຮືອນລຸງຂ້ອຍ. ທັງປ້າທັງລຸງນຳແດ່. ລຸງລາວຜູ້ນັ້ນກໍຍູ້ແລ້ວ ຢາກໃຫ້ເອົາ ຢາກໃຫ້ຍູ້ທັງຂ້ອຍ ຍູ້ທັງລາວ. ແລ້ວຢາກເພິ່ງພາອາໄສນະ ຢາກອັນນັ້ນນະ ເພິ່ນວ່າ. ເຫື່ອແຮງບໍ່ ເງິນຄຳດຳແກ້ວແດ່ຫັ້ນແຫຼະ ພໍບັກເປັດເປັນນົວຫັ້ນນະ. ພໍໄດ້ຫຍິບຍື່ນເນາະ. ເຮົາກໍບໍ່ໄດ້ເງິນເດືອນເດ້. ທາງນີ້ກໍຍັງມີເງິນເດືອນເນາະ. ເຈົ້າທາງຍັງບໍ່ທັນໄດ້ບຳນານ. ເງິນເດືອນຈັກເທົ່າໃດ ຕະກີ້ເທົ່າໃດເທື່ອ? ບໍ່ຫຼາຍ ບໍ່ຫຼາຍ ປະມານ ລ້ານປາຍໜຶ່ງນະ. ລ້ານ 2 ລ້ານປາຍເທົ່ານັ້ນ. ແລ້ວທ່ານໄດ້ກິນບຳນານແລ້ວບໍ່ຕອນ? ຍັງ ຍັງແຫຼະ ໄປປະຈຳການ ຂ້ອຍກໍນອນຜູ້ດຽວ. ຢູ່ໃນຊຸດເຄື່ອງແບບຢູ່ນະ. ໃບອະນຸມັດນີ້ກໍຍັງຢູ່ໃນຕູ້ ໃນກະຊວງພຸ້ນເຊັນ. ສະໝອນ ຈັນຍາລາດພຸ້ນ ພົນເອກສະໝອນ ເຊັນໃບອະນຸມັດແຕ່ງງານ. ຕອນນັ້ນຍັງເປັນທະຫານເດ້ ທະຫານ. ໄປພໍ່ກິນເຂົ້າ. ກິນເຂົ້າບໍ່? ລາວຫິວເຂົ້າ. ໄປກິນນຳກັນ. ເອົາ ຈັກໜ້ອຍ ຈັກໜ້ອຍ ຖາມ ຈັກໜ້ອຍ ຈັກໜ້ອຍ ກຳລັງຖາມອັນນັ້ນຢູ່ດຽວນີ້. ຖາມຫຼາຍເລີຍ ຫິວແຮງ. ຕໍ່ ບໍ່ແມ່ນ ຕຳບັກຫຸ່ງຫັ້ນມັນຊິອັນນັ້ນໝົດແລ້ວເນາະ. ຕຳບັກຫຸ່ງຄາຍເຄືອງບໍ່? ຄາຍເຄືອງໝົດແລ້ວ. ຕຳບັກຫຸ່ງຄາຍເຄືອງເນາະ. ກໍຮອດຜ້າຈິກຕີນຈິກຫົວ ຈິກຕີນຈິກຫົວເນາະ. ໂດຍ. ເອົາຫຼອດນະລີ. ເອົາຫຼອດໄດ໋ ເຂົາເລີຍຖາມນະ ເອົາຫຼອດໄດ໋. ໄດ້ຮູ້ເນາະ. ຄລິບນີ້ຂໍໂທດຂໍອະໄພເດີພີ່ນ້ອງເດີ ພໍດີ ເອົ້າເນາະ ຍັງບໍ່ໄດ້ຖາມຈັກເທື່ອ ຖາມແຕ່ພໍ່ຕູ້ເດ້. ໂອ້ຍ ຄັ້ງແລກເດ້ເຮົາໄດ້ພໍ້ນີ້ກໍໄດ້. ແມ່ນ. ພໍ້ລາວມື້ແລກນະ. ກໍເຄີຍແຕ່ວ່າໄດ້ຍິນອັນທາງພໍ່ຕູ້ລາວນີ້ແຫຼະເວົ້າສູ່ຟັງ. ຄົນນີ້ຄົນບໍ່ລັງກຽດ ຄົນເອີ້ນວ່າຄົນມີມະນຸດສຳພັນສູງນະ. ແມ່ນ ກໍຍອມຮັບລາວຢູ່ ມາລາວທັກທາຍຫຍັງດີເນາະ. ອັນຄືຜູ້ນັ້ນນະ ເອີ້ນມາຖ່າຍຄລິບກໍບໍ່ຢາກມາ. ຄິດວ່າໃຜເດ້ນີ້ ຊຸມເຈົ້າມາແລກໆ ໃຜບໍ່? ເຄີຍເຫັນຢູ່ບໍ່ໃນຄລິບໃນຫຍັງນະ ຕອນທີ່ ເຄີຍເຫັນບໍ່ຈື່ເນາະ ບໍ່ແມ່ນຄືຕົວຈິງເດ້ເນາະ. ຈຳບໍ່ໄດ້ ໃນຮູບເນາະ. ຫຼາຍຄົນ ແຕ່ພໍ່ກໍຍັງບໍ່ຈື່ນະ. ຄົນ ຂະໜາດຂ້ອຍເຂົ້າມາວານນີ້ ມາມື້ນີ້ລາວຍັງບໍ່ຈື່ຂ້ອຍນີ້. ມື້ວານກໍມາ ມື້ວານ ຊື່ນີ້ບໍ່ຊື່. ຮະ? ວານນີ້ກໍມາ. ມາ ມາແລ້ວ. ເພາະວ່າຄົນແລກໆນີ້ ເຮົາວ່າບ່າວບຸນໄດ້ເນາະ ເປັນຄົນຖ່າຍເນາະ. ແມ່ນ. ເພາະວ່າເມຍລາວນະໄປອາບນ້ຳມື້ນັ້ນນະ. ທາງບ່າວບຸນນີ້ແຫຼະໄປຖ່າຍ. ຖາມເມຍລາວ ລາວວ່າໄດ້ຜົວເຖົ້າ ມາແລ້ວ ມາທາງນີ້ ມາວ່າອັນນີ້ກໍເຮືອນເມຍເກົ່າ ເປັນຍາດພີ່ນ້ອງກັນ ເດັກນ້ອຍຄືກັນຊີ້ນະ. ກໍເລີຍອັນນ່າ ຕິດຕາມຖ່າຍທີ່ໄປທີ່ມາ. ຄືຝົນຊິຕົກເນາະມື້ນີ້ເນາະ. ຕົກບໍ່? ຕົກຢູ່. ຄືຕົກເດ້ນີ້. ຕົກ ແຕ່ໜ້າຈະບໍ່ແຮງດອກ. ຕົກຍາມໃດ? ຕົກບໍ່ ຂ້ອຍຊິອອກຊິໂປນຕອນແລງ ໄດ້ໄປຫຼິ້ນຢູ່. ປັດຈຸບັນນີ້ນະ ເວົ້າງ່າຍ ລາວນີ້ບໍ່ໄດ້ຢູ່ບ້ານເນາະ. ແມ່ນ. ຫາກໍມາແຕ່ໄທ. ຫາເງິນ ຫາເງິນຢູ່ໄທ. ອໍ ມາພໍ່ ມາຕັ້ງແຕ່ວັນທີ 1 ມາລ້ຽງລູກ ອັນສ້ອມເຮືອນນີ້ຈົນແລ້ວເນາະເຖົ້າເນາະ. ແຕ່ກີ້ຫັ້ນຍັງ ແຕ່ກີ້ຍັງບໍ່ໄດ້ເຮັດຫຍັງ ຍັງບໍ່ມີປະຕູ ບໍ່ມີຫຍັງຈັກຢ່າງ. ບ້ານບໍ່ຢຽບບໍ່ໄດ້. ເກາະທາງນັ້ນກໍຍັງບໍ່ໄດ້ເກາະ ບໍ່ໄດ້ຫຍັງເລີຍນະ. ມີຫຍັງເລີຍ ກະໂລກະໂລຫຍັງຍັງບໍ່ໄດ້. ແລ້ວກໍຫາເງິນນະ ຊື້ລົດຊື້ຫຍັງທຸກຢ່າງຫັ້ນແຫຼະ. ລົດກໍດາວນີ້ ຢາກຈົບເລີຍລົດ. ໄປ 4 ເດືອນ ໄປຢູ່ພຸ້ນຈັກປີ? ຕັ້ງແຕ່ປະກັນນັ້ນໄປຢູ່ພຸ້ນເລີຍ ຢູ່ແຕ່ໄປໆມາໆ ໄປແລ້ວກໍມາ ປີໜຶ່ງບາງເທື່ອກໍຢູ່ປະມານ 4-5 ເດືອນແລ້ວກໍມາ ມາຫາອີ່ຫຼອຍ. ແຕ່ວ່າປັດຈຸບັນເຈົ້າກໍມີແບບວ່າໃໝ່ແລ້ວບໍ່ ຫຼືວ່າຍັງ? ຍັງ. ຍັງຢູ່. ມີແລ້ວ ໂອ້ຍ. ທາງນັ້ນວ່າມີ. ຍັງ ມີໃນໃສ? ຢູ່ໃນບ້ານ. ມີ ເຂົາກໍແຕ່ງແລ້ວໜູ ເຂົາຍັງບໍ່ໄດ້ໄປໝັ້ນ ບໍ່ໄດ້ຫຍັງ ບໍ່ມີ. ຕາຍເລີຍ ຕ້ອງໝັ້ນເດ້ເນາະ. ຄັນມີກໍເອົາມາຢູ່ນຳແຫຼະເນາະ. ໄດ້ໝັ້ນແລ້ວກໍເປັນຜົວເປັນເມຍແລ້ວ. ຍັງມີຜູ້ບ່າວ. ຍັງໝັ້ນຊື່ໆ ຍັງບໍ່ໄດ້ແຕ່ງນີ້ ຍັງບໍ່ໄດ້ໝັ້ນ ຍັງ ຈັກຊິເອົາໃຜ ເນາະ. ເຂົາລ້ຽງໃຫ້ລູກເຂົາໃຫຍ່ກ່ອນ ຈຶ່ງເອົາ. ຄືລາວປະເຈົ້າໄປເອົາປັບໂລດເນາະ. ແລ້ວແຕ່ລາວແຫຼະ ລາວມານ ເຮົາບໍ່ມານ. ລາວມານ. ມີການມານກັນບໍ່ມານເນາະ. ເວົ້າຄືຫາຢູ່ຫາກິນ. ເວົ້າຄືບ້ານນີ້ ເວົ້າຄືບ້ານນີ້ ຫາປູຫາປານີ້ ໄປຫາເຫັດຫາຫຍັງແທ້ຕິ. ຄັກໄດ໋ ລາວເວົ້າເນາະ. ເນາະ ບັດພໍຟັງສອງແງ່ສອງມຸມແລ້ວກໍເນາະ ກໍ ທາງນັ້ນປາກບໍ່ອອກ ບາດນີ້. ມັນກະເປັນແບບວ່າອີ່ຫຍັງ ອະທິບາຍບໍ່ຖືກພີ່ນ້ອງເອີຍເນາະ. ແບບມັນແນວໃດ ບ່າວຕູນອະທິບາຍດູເຈົ້າ. ກະຄືແຕ່ກ່ອນເຮົາກໍມາຖ່າຍແຕ່ທາງພໍ່ຕູ້ເພິ່ນຜູ້ດຽວເນາະ ເຮົາກໍຄ້າຍໆວ່າເຮົາຟັງແຕ່ຜູ້ດຽວຫັ້ນນະ. ແລະທີນີ້ພໍມາຢູ່ນຳກັນ ເຮົາໄດ້ຖາມທາງລາວກະ ມັນກະມຸມມອງໄປອີກແບບໜຶ່ງອີກເນາະ. ຟັງຄວາມທັງສອງຝ່າຍເນາະພີ່ນ້ອງເອີຍ. ຄືຕອນນັ້ນເຮົາກະບໍ່ເຄີຍຮູ້ ຍັງບໍ່ເຄີຍເຫັນເພິ່ນ ບໍ່ເຄີຍພໍ້ເພິ່ນເນາະ. ມານີ້ກະເຮົາໄດ້ຮູ້ ເວົ້າງ່າຍ ຕັ້ງແຕ່ປະກັນກໍແມ່ນໄປເຮັດວຽກຢູ່ໄທເລີຍ. ແມ່ນ. ເງິນເດືອນເທົ່າໃດເພິ່ນໃຫ້? 15,000 ດຽວນີ້. 15,000 ເຮັດກ່ຽວກັບຫຍັງ? ຢູ່ອັນເປັນເດັກເສີບ. ຮ້ານອາຫານ ຄົນລາວເດ້ຫັ້ນ ຄົນລະຍອງພຸ້ນເດ້ ຄົນລະຍອງ ລະຍອງຫິ ຈັງຫວັດລະຍອງ ພາກໃຕ້ພຸ້ນແຫຼະ ໂດຍ ພາກໃຕ້ບໍ່ ຢູ່ລະຍອງ ລະຍອງ ລະຍອງ ໃຕ້ບໍ່? ຕິດທະເລ ຕິດທະເລ ຕິດເກາະສະເໝດ ໄກເດ້ເນາະ ແມ່ນ ຕິດກຳປູເຈຍເນາະ ບໍ່ຮູ້ ຂ້ອຍເຄີຍໄປເທື່ອໜຶ່ງ ໄປຢູ່ລະຍອງ ຂ້ອຍຢູ່ບໍ່ຮອດເດືອນຊ້ຳ ໄປເຮັດອັນອີ່ຫຍັງ ປາທູອີ່ຫຍັງ ໄອ້ປາທູແຫ້ງ ໄອ້ແຫ້ງ ໂອ້ ເມື່ອຍອີ່ຫຼີ ໝິ່ນຄາວກໍໝິ່ນຄາວ ປາຫຼາຍແຫ້ງຫັ້ນເນາະ ແມ່ນ ຫຼາຍແທ້ໆ ໂດຍ ໂດຍ ກິນຢູ່ເຄິ່ງທະເລ ມັນໃກ້ທາງພຸ້ນເດ້ ເອົາ ລາວຢາກກິນເຂົ້າ ໂດຍ ໂດຍ ເອົາ ໂອເຄ ຈະໃຫ້ລາວໄປກິນເຂົ້າກິນນ້ຳກ່ອນເນາະ ມື້ຊິໄປຫາເງິນໄປ ຍັງຊິໄປງ່າຍຢູ່ບໍ່? ມັນຊິລົງພຸ້ນນະ ລົງໄທນະ ກໍງ່າຍ ມື້ໃດບັດນີ້? ຊິວ່າຊິເມືອວັນເສົາ ຈັກໄດ້ເມືອຫຼືບໍ່ ເບິ່ງກ່ອນ ວັນເສົາກັບມື້ອື່ນມື້ຮືແລ້ວເນາະ ແມ່ນ ຈັກໄດ້ເມືອຈັກບໍ່ ບໍ່ຮູ້ ບັດນີ້ຈັກເດືອນມາຢ້ຽມບ້ານ? ເປັນປີບໍ່ ຫຼືວ່າ ຖ້ານ້ອງຂ້ອຍເອົາຜົວ ຜູ້ນັ້ນເອົາຜົວ ຖ້າແຕ່ງ ຈັກເຂົາແຕ່ງເດືອນໃດກໍມາອີກຈັ່ງໃດ ຄົນໃດນ້ອງເຈົ້າ? ຜູ້ໜຶ່ງ ຜູ້ໃສ່ແວ່ນ ຜູ້ນ້ອຍໆ ນ້ອຍໆກວ່າໝູ່ນັ້ນນະ ໃສ່ແວ່ນນ້ອຍໆ ຜູ້ຈະວ່າໃຫ້ມັນຖ່າຍຮູບນະ ຢືນນະ ເສື້ອດຳນະ ໂອ້ ອີຫຼອຍກໍເວົ້າວ່າມັນຊິໄປນຳເຈົ້າບໍ່? ຂ້ອຍຊິພາອີຫຼອຍໄປຢູ່ 2 ເດືອນ ຂ້ອຍມາສະແຕມບັດ ແລ້ວກະໃຫ້ມັນມາ ແລ້ວໄປຢູ່ເລີຍ ບໍ່ ປະຕູລາວກໍເຫງົາແລ້ວບັດ ບໍ່ມີລູກສາວເວົ້ານຳ ໂຕຊິເອົາລູກສາວລົງນຳບໍ່ນີ້ນະ? ບໍ່ເຫັນແມ່ມັນ ລູກກໍບໍ່ເຫັນອີກ ຈັກເບິ່ງກ່ອນ ຈະໄປໄດ້ຫຼືບໍ່ ມັນເຮັດບັດຂາວໄປໄດ້ ໜ້າຈະໄປໄດ້ຢູ່ ຄືບໍ່ເຮັດບັດໃນສະປອດໃຫ້ໂລດ? ເຮັດບັດຂາວແລ້ວມາສົ່ງມັນບາດແລ້ວ ບໍ່ໄດ້ຢູ່ດົນ ບັດຂາວມັນ ບັດເຈົ້າພາມາອີກພຸ້ນລະບັດນີ້ ເຮັດໃບເຫຼືອງຂ້າມອີກ ຊິເປັນຫຍັງ? ບັດຂາວ ພວກບໍ່ມີບັດນັ້ນ ເຂົາໃຫ້ຂ້າມມາເລີຍ ບັດຂາວນີ້ມັນເດັກນ້ອຍໄດ້ຢູ່ບໍ່? ຕິດຕາມໄປ ຈັກປີແລ້ວລູກເຈົ້າ? ປະມານ 5 ປີປາຍ ປີປາຍ ເຮີ້ຍ ຈະໂດຍ ໄດ້ 5 ປີປາຍເນາະ ເທົ່າເນາະ ອີຫຼອຍເນາະ 5 ປີປາຍນີ້ ນັ້ນແລ້ວ ໂດຍ ລູກຄົນແລກເນາະ ກໍບໍ່ຈື່ປີມັນເກີດ ກ່ອນຊິພໍ້ກັບລາວ ເຈົ້າກໍຍັງບໍ່ໄດ້ມີໃຜຕິ ທຳອິດທຳບໍ່ນະ? ຍັງ ເປັນຜູ້ສາວໂສດເລີຍ? ຍັງບໍ່ໄດ້ມີໃຜ ລາວຍັງເວົ້າຢູ່ ລາວແຕ່ງງານ ລາວຍັງບໍ່ໄດ້ໄປຢູ່ນຳ ລາວຢ້ານ ສາວໂສດເລີຍເນາະ ໂອ້ ປະຕູນີ້ຫາກິນແຕ່ເດັກນ້ອຍວ່າໂສດໆເລີຍບໍ່? ສາວໂສດແຕ່ບໍ່ສົດເດີ ຫັ້ນ ອັນນີ້ບໍ່ຮູ້ນຳ ອັນນີ້ນະ ບໍ່ຮູ້ນຳເຈົ້າແລ້ວ ບໍ່ຮູ້ນຳນີ້ ຈຸເຈົ້າຢູ່ກັນສອງຄົນເນາະ ບໍ່ຮູ້ນຳເດ້ ເວົ້າໄປທົ່ວທີບເດີ ໄປກິນເຂົ້າ ເວົ້າໄປທົ່ວທີບ ໄປໆ ລາວຫິວເຂົ້າແລ້ວ ລາວຊວນສາມເທື່ອແລ້ວ ໄປໆໆ ໂອເຄ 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 ຂອບໃຈຫຼາຍໆເດີເນາະ ຂອບໃຈຫຼາຍໆເນາະ ໂອເຄ ໂອເຄເນາະ ຂໍອັນໄມ້ແດ່ ຂໍໄມ້ຄືນແດ່ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.